ຄືບໍ່ໃສ່ເສື້ອແຂນຍາວ ບໍ່ໜາວບໍ່? ບໍ່ ປະ ມາແລ້ວກໍຕ້ອງໄດ້ໜຶ້ງເຂົ້າພີ່ນ້ອງເອີຍ. ຊິກິນຝີມືນ້ອງມື້ນີ້. ອາບນ້ຳບໍ່ມື້ນີ້? ອາບ ອາບເນາະ. ແຊບໆ. ຫຼັງຈາກທີ່ໄປຫານ້ອງນ້ອຍເພິ່ນຢູ່ສວນ ແລ້ວກໍໄດ້ກັບເຂົ້າມາແລ້ວເນາະ. ເຮົາຊື້ ບ່າວຕຸກຊື້ໝີ່ແລ້ວກໍໄຂ່ ໝີ່ນະ ຊິວ່າຕົ້ມໝີ່ ຕົ້ມໝີ່ ບ້ານນ້ອງ ມາໃຫ້ນ້ອງເພິ່ນໄດ້ກິນ ໃຫ້ມີແຮງເພິ່ນວ່າ. ໄປ ຂຶ້ນເທິງເລີຍ ຂຶ້ນເທິງເລີຍ. ໂອ້ ເຮັດຕູບນັ້ນເນາະ ຕູບຂາຍເຄື່ອງບໍ່? ຕູບນັ່ງຫຼິ້ນບໍ່ຈັກເນາະ ຕູບນັ່ງຫຼິ້ນເຊົາເຢັນ. ອ້າຍ ໄປໃສ? ອ້າວ ໃສເນາະ? ໄວເຕີບເນາະ ໄວເຕີບເນາະວ່າ. ໃສເນາະ? ໃສ? ນ້ອງສາວເຮັດອີ່ສັງ? ລ້າງຖ້ວຍບໍ່? ໂອ້ ໂອ້ ມາຮອດແຕ່ດົນແລ້ວບໍ່ນີ້? ແມ່ນ. ໂອ້ ຈົນປ່ຽນເຄື່ອງແລ້ວເນາະ ຈົນປ່ຽນຊຸດແລ້ວ ນ້ອງສາວຈົນປ່ຽນຊຸດຮຽບຮ້ອຍ. ຄືບໍ່ໃສ່ເສື້ອແຂນຍາວ ບໍ່ໜາວບໍ່? ບໍ່ ປາຮອດ ເກັ່ງອີ່ຫຼີ ອ້າຍຈົນສັ່ນນີ້ ດິດໆໆໆ ເຈົ້າ ເພາະວ່າບໍ່ໜາວ. ໂອ້ ນ້ອງດີຍັງກ້າໄປງ່ອຍເສີຍຢູ່ພຸ້ນ ອ້າຍຊິບໍ່ກ້າແລ້ວ ຢ້ານຕົກປອກລົງໄປນັ້ນລະ ພໍແຮງແລ້ວເນາະ. ຂ້າຄິດອອກມື້ຄືນເດີ ອ້າຍຕູ້ ອັນໃດ? ຊິໄດ້ກິນອັນນັ້ນ ນ້ຳເຕົ້າກ້າອ້າຍແລ້ວ. ອ້າຍກໍຄິດອອກບໍ່? ຄິດອອກ ແລ້ວແມ່ນອີ່ຫຍັງວະ? ກໍຄິດບໍ່ອອກຫັ້ນນະ ຄິດບໍ່ອອກເນາະ. ອ້າຍວ່າໄດ້ກິນນ້ຳເຕົ້າກ້ານະ ບໍ່ໄດ້ຄິດເລິກປານນັ້ນ ເຂົ້າໃຈແຕ່ອ້າຍເວົ້ານະ. ໄດ້ກິນນ້ຳເຕົ້າກ້າແທ້ວະ ຕົກຢູ່ນີ້ວະ. ຢ້ານເພິ່ນ ນ້ອງສາວເພິ່ນຕົກຊານ. ໂອ້ ແຕ່ລະມື້ໃຜເຮັດວຽກນີ້? ນ້ອງບໍ? ໂອ້ ເຈົ້າລະໄປວຽກເນາະ. ໂອ້ ໄປວຽກໄປງານມາແລ້ວກະນ້ອງເປັນຄົນເຮັດ. ບັດນີ້ຄັນສົມມຸດວ່າເຈົ້າບໍ່ໄດ້ໄປກະເຈົ້າມາກະເຈົ້າເຮັດເນາະ. ໂອ້ ລະບົບເຂົາເຈົ້າຄືບໍ່ນິ່ງກັນໄດ໋ພີ່ນ້ອງເອີຍ ທັນໃຜທັນເຮັດ ຊ່ວຍກັນເນາະ. ຄັກເດ້ບັນຍາກາດບ້ານເພິ່ນນະພີ່ນ້ອງ. ແນມໄປກໍເຫັນທຳມະຊາດສວຍງາມ. ບ້ານນ້ອງເພິ່ນນີ້ມີໄຟຟ້າ ມີສັນຍານໂທລະສັບ ຄົບຊຸດແລ້ວເນາະ. ໂອ້ ອັນນັ້ນເຮັດຕູບຫຍັງຫັ້ນນະ? ຕູບຂາຍເຄື່ອງບໍ່? ຕູບນັ່ງຫຼິ້ນ? ບໍ່ ຕູບນັ່ງຫຼິ້ນ ນັ່ງຫຼິ້ນຊື່ໆເນາະ. ໂອ້ ໃຜຢາກນັ່ງກໍໄດ້ຕິ? ໄດ້ ໄດ້ເນາະ. ອ້າຍບໍ່ເປັນຄົນເຮັດນະ? ແມ່ນ. ໂອ້ ອ້າຍເພິ່ນເປັນຄົນເຮັດພີ່ນ້ອງ. ນີ້ ນ້ອງສາວກຳລັງລ້າງຖ້ວຍ ລ້າງບ່ວງ ລ້າງຈານ ລ້າງຊາມພີ່ນ້ອງ ຕາມວຽກເພິ່ນນັ້ນລະ. ເຢັນແຮງອີ່ຫຼີເດ້ສາວນ້ອຍເອີຍ. ເຈົ້າຍັງວ່າບໍ່ເຢັນບໍ່? ເຈົ້າຍັງວ່າບໍ່ໜາວ ບໍ່ໜາວປານນີ້? ທຳມະດາ ທຳມະດາບໍ່ນີ້? ໂອ້ ສ່ຳໃດຈັ່ງວ່າໜາວນີ້? ອາບນ້ຳກໍອາບນ້ຳເຢັນບໍ່? ອາບນ້ຳເຢັນ. ໂທ້ ລົມພັດວູດໆຢູ່ແນວນີ້ ບໍ່ໄຫວແລ້ວອ້າຍນີ້. ນ້ຳນີ້ໄດເອົາບໍ່? ນ້ຳນີ້ໄດປຸ້ມຂຶ້ນບໍ່? ຫຼືວ່າໄປຫາບເອົາ? ບໍ່ ປຸ້ມ. ໂອ້ ດຶງສາຍໄດມາພີ້ເລີຍເນາະ. ໂອ້ ດຶງສາຍຢາງມາພີ້ເລີຍພີ່ນ້ອງ ສະບາຍຢູ່. ເອີຍ ໜາວ. ເອົາອັນ ເອົານີ້ ເອົາຫຍັງ ເອົາຖົງຫຍັງມື້ນີ້? ດັງໄຟແບບລຸ້ນເກົ່າພີ່ນ້ອງ. ເດີ ຢາງມັນຢອດຖືກເດີ ຢາງຢອດ. ຂ້ອຍສຽວເດ້ ສຽວແທນກັບໄຟນີ້. ນ້ອຍເປັນລູກສາວກົກເນາະ. ແມ່ນ. ເຮັດວຽກກໍຕ້ອງໜັກແດ່ລະ ເຮັດວຽກນີ້. ຢ່າຟ້າວລະ ເອົາກ່ອນ ປະລົງເລີຍ. ໂອ້ ມີຄວາມສຸກຂະໜາດເນາະ ເປີດເພງອີກທາງນັ້ນເນາະ. ໂອ້ຍ ໜາວແທ້. ມາແລ້ວກໍຕ້ອງໄດ້ໜຶ້ງເຂົ້າພີ່ນ້ອງເອີຍ. ເບຍ ໂອ້ ຄັກເນາະ ຂອບເຕົາໄຟນີ້ເນາະ. ບໍ່ແມ່ນແຕ່ລຸ້ນໃດນີ້ ລຸ້ນພໍ່ເຈົ້າບໍ່ເຮັດນີ້? ແມ່ນ. ໂອ້ ນີ້ ພີ່ນ້ອງເອີຍ ແຕ່ລຸ້ນພໍ່ພຸ້ນເດ້ ເຂົາເຈົ້າເອົາກະປາງລູກລະເບີດສະໄໝສົງຄາມມາ ແລ້ວກໍຕີເຮັດເປັນແຜ່ນ ສະຫຼຸບລົງລຸ່ມ ແລ້ວກໍເອົາຂ ຂີ້ດິນໃສ່ເນາະ. ຟືນກໍຕ້ອງໄດ້ຜ່າເນາະ ລະບົບຜ່າເອົາເດ້ພີ່ນ້ອງ. ຖະໜັດໃຜຖະໜັດມັນພີ່ນ້ອງເອີຍ. ທຳອິດບໍ່ຕຸກບໍ່ຮູ້ເນາະ ມາເຂົາເຈົ້າຈັກໂມງວະ 3 ໂມງບໍ່ດຽວນີ້ 3 4 ໂມງເນາະ 3 4 ໂມງແລ້ວ ໃຜຢູ່ເຮືອນແລ້ວແມ່ນໜຶ້ງເຂົ້າຖ້າຮຽບຮ້ອຍ. ແມ່ນ. ເອີ ໜຶ້ງເຂົ້າສຸກແລ້ວພີ່ນ້ອງເອີຍ. ຕອນນີ້ຫັ້ນສຸກແລ້ວ ເຮົາກໍເລີຍຊິເອົາອັນນີ້ ເອົາໝີ່ເນາະ ອ້າຍຕຸກຊື້ມາຝາກ ກໍເລີຍ ຕົ້ມ ຊື້ມາຝາກນ້ອງສາວເພິ່ນ ຕົ້ມໝີ່ໃສ່ໄຂ່. ໃສ່ໄຂ່. ເຄີຍກິນຢູ່ຕິຕົ້ມໝີ່ໃສ່ໄຂ່ນະ? ຮະ? ບໍ່ເຄີຍ. ຄັນຕົ້ມໝີ່ກໍມີແຕ່ຕົ້ມໝີ່ຊື່ບໍ່? ບໍ່ໄດ້ໃສ່ໄຂ່ບໍ່? ໂອ້ ເອົາ ຕົ້ມອັນນັ້ນກໍໄດ້ ຕົ້ມ ຕົ້ມແຕ່ອັນນີ້. ເອີ ຕົວນັ້ນເອົາໄວ້ອັນ ເອົາໄວ້ໃຫ້ແມ່ໃຫ້ນ້ອງ ແລ້ວກໍໄຂ່ກໍໃສ່ຈັກຟອງກໍໄດ້ ແລ້ວແຕ່ ແລ້ວກໍຈົ່ງໄວ້ອັນນັ້ນນຳ ໃຫ້ນ້ຳຟົດກໍໄດ້ ຈະເອົາລົງເດ້ ມັນຈັ່ງແຊບ. ຊິກິນຝີມືນ້ອງມື້ນີ້. ລົມກໍພັດເຢັນແລ້ວເນາະ ເຢັນສະບາຍແລ້ວເນາະ. ໃຫ້ນ້ອງສາວເພິ່ນກິນເຂົ້າກ່ອນ. ຢາກເຂົ້າແລ້ວບໍ່? ຫິວເຂົ້າແລ້ວ. ຫິວແລ້ວ. ຫິວແລ້ວກໍມີແຕ່ນີ້ແຫຼະ ຕົ້ມໝີ່ໃສ່ໄຂ່ນີ້ແຫຼະ. ຕົ້ມໝີ່ໃສ່ໄຂ່. ໂອ້ຍ ອັນນີ້ກໍຂອງແຊບເດີ ເພື່ອຈະໄດ້ກິນ ບໍ່ແມ່ນງ່າຍໆ. ໝີ່ໄວໆ ຂອງໄທລ້ວນໆ. ຢູ່ລາວນີ້ຫໍ່ 5000 ໄດ້ນີ້ນະ ຫໍ່ 5000 ກີບ. ເຮີ້ຍ ອ້າຍບໍ່ໄຫວແລ້ວ ອັດໃຫ້ອ້າຍແດ່ ອ້າຍໜາວ. ຄັກເນາະ ປະຕູເຈົ້າເນາະ. ເອີ ເອີ ໂອເຄ ໄດ້ແລ້ວ ສ່ຳນີ້ກໍໄດ້. ອ້າວ ຕົ້ມໝີ່ໃສ່ໄຂ່ ບໍ່ເຄີຍກິນເພິ່ນວ່າ. ໄວໆເນາະ ອີກນະວ່າ ຈຸ ບໍ່ຈຽວອັນນັ້ນນະ ກິນແຕ່ຈຸເທື່ອ ເດີ ແຈ່ວ ແຈ່ວນະ ແກະຊ່ວຍນ້ອງແດ່ ແກະເອົາລົງເລີຍກໍໄດ້. ເອີ ແຈ່ວກັບອັນນັ້ນ. ນ້ຳຊິບໍ່ຫຼາຍໂພດ ບໍ່ ພໍດີ ພໍດີຫວາ ໄວ້ສົດນ້ຳ. ໃຫ້ມັກສົດນ້ຳເດີ ສົດນ້ຳເຍີະໆ. ແມ່ລະໄປໃສ ຫາໜໍ່ໄມ້ບໍ່? ໂອ້ ສົມພໍເບນເພິ່ນມາເນາະ ແມ່ລະໄປຫາໜໍ່ໄມ້. ແຈ່ວເອົາລົງເລີຍນະ ເຫັນບໍ່ຖົງແຈ່ວນະ? ເອີ ຈີກພ້ອມກັນແບບຍາວໆເລີຍ ຈີກຈວາດລົງເລີຍ. ເອີ ນັ້ນລະ. ມື້ນີ້ກິນຕົ້ມໝີ່ໃສ່ໄຂ່ກ່ອນ ມື້ວານກິນທອດໄຂ່ແລ້ວເດ້ ທອດໄຂ່ກັບກ້ອຍໄຂ່ມົດແດງ. ຈັກອ້າຍຕຸກອັນຕິດໃຈອີ່ຫຍັງນ້ອງນ້ອຍເນາະ ຫາກະມາມື້ວານ ຊວນນ້ອງດີມາອີກແຫຼະ ຊວນມາອີກແລ້ວໄດ໋ພີ່ນ້ອງ ຊວນມາອີກແຫຼະ ຊວນມາຖ່າຍຄົນງາມພີ່ນ້ອງເອີຍ. ສົງໄສຕິດອັນນະ ສະເໜ່ນ້ອງນ້ອຍ ໄດ້ກິນອັນນະ ໄດ້ກິນໄຂ່ມົດແດງນ້ອງນ້ອຍ ໄດ້ກິນໄຂ່ມົດແດງ ອາຫານທຳມະຊາດເດ້. ອໍ ອັດອີກ ມັນຄືເພິ່ງວັບເພິ່ງວັບ ເຕັງກໍໄດ້ ນ້ອຍໆ ເຕັງໂລດນະ ເບິ່ງມັນປິວໃສ່ເຈົ້າ. ເອີ ປະຕູບູຮານອີ່ຫຼີເນາະ ປະຕູແບບບູຮານ ປະຕູດັ້ງເດີມນີ້ນະ. ໄປເຮືອນໃຜນີ້ກະຕ້ອງມີແລ້ວເນາະ ອອກຊົນນະບົດແບບນີ້ເນາະ. ເອົາໄວ້ອັນນັ້ນເດ້ ຕາກເຂົ້າບໍ່? ໄວ້ຕາກເຂົ້າ ແບບວ່າ ແມ່ນບໍ່? ຍາມອັນນັ້ນ ຍາມອາກາດໜາວໆແບບນີ້ ບໍ່ມີແດດເດ້ ກໍຕາກແບບນີ້ ຕ້ອງໄດ້ຕາກເອົາເນາະ. ແມ່ນ. ນ້ອງຍັງຕຳເຂົ້າຢູ່ບໍ່? ໂຮງສີແມ່ນບໍ່? ແມ່ນ. ປິ່ນໜ້າມາໃຫ້ອ້າຍເຫັນແດ່ ຢ່າປິ່ນຂ້າງ. ເອີ ນີ້ລະ ສາວງາມບ້ານປ່າຂອງແທ້ພີ່ນ້ອງເອີຍ. ສອງຫໍ່ຈົ່ງໄວ້ໃຫ້ແມ່ເດີ ໃຫ້ຄອບຄົວ. ສາມຫໍ່ກໍພໍແລ້ວເນາະ ເຮົາເນາະ ຄົນລະຫໍ່ ໄດ້ແລ້ວ. ປົກກະຕິນີ້ຄັນມາແຕ່ໄຮ່ຈັ່ງຊີ້ລະກິນກັບອີ່ຫຍັງ? ແນວກິນບໍ່ມີ. ບໍ່ມີ. ຄັນບໍ່ມີລະກິນເຂົ້າກັບຫຍັງບັດນີ້? ກິນກັບແຈ່ວ ແຈ່ວໝາກເຜັດ. ແຈ່ວໝາກເຜັດ. ໂອ້ ສາວເຜົ່າຕາໂອ້ຍເຮົານີ້ກິນເຂົ້າກັບແຈ່ວໝາກເຜັດກໍແລ້ວເນາະ. ນ້ອງດີເດ້ ກິນໄດ້ບໍ່ກັບແຈ່ວໝາກເຜັດ? ໄດ້. ໄດ້ບໍ່? ໄດ້. ກໍແລ້ວຄືກັນເນາະ. ແລ້ວ. ເອີ ກິນໃຫ້ຢູ່ທ້ອງນັ້ນກໍແລ້ວ. ເອີ ກິນໃຫ້ມັນຢູ່ໃນທ້ອງຫັ້ນລະແລ້ວເພິ່ນວ່າ ບໍ່ຍາກ. ອ້າຍນີ້ບໍ່ແລ້ວເດ້ ອ້າຍນີ້ແຫຼະ ບໍ່ແລ້ວ. ຕ້ອງໄດ້ກິນແນວແຊບໆແດ່ໜ້ອຍໜຶ່ງເນາະ. ແຕ່ກໍອົດຢາກຄືກັນ ເວລາໄປຊົນນະບົດກໍໄດ້ ບໍ່ໄດ້ກິນຄືກັນ. ເຂົາເຈົ້າກິນຫຍັງກໍກິນ. ມີເທື່ອໜຶ່ງໄດ້ໄປ ສະບາຍໆ ມີເທື່ອໜຶ່ງໄດ້ໄປຊົນນະບົດ ບໍ່ມີຮ້ານຫຍັງເລີຍ ກໍເລີຍໄປຫາຊື້ໄຂ່ ມີຢູ່ເງິນນະ ໄປຫາຊື້ໄຂ່ບໍ່ມີ ສຸດທ້າຍໄດ້ໄປຂໍຊື້ໄຂ່ນຳຮັງມັນເລີຍ ຮັງເຂົາເຈົ້າເດ້ ໄດ້ກິນຂອງແຊບ ເອີ ແລ້ວກໍໄດ້ມາໜ່ວຍໜຶ່ງ ແລ້ວກໍບ່າຍໃສ່ເກືອກິນ ໄດ້ມາແລ້ວກໍຕົ້ມ ແລ້ວກໍບ່າຍໃສ່ເກືອ ເຮົາກໍອີ່ມຄືກັນ ກໍອີ່ມ ກິນເພື່ອຢູ່ເດ້ ບໍ່ໄດ້ຢູ່ເພື່ອກິນ ໄປຖ່າຍຄລິບກັນແນວນັ້ນແຫຼະ ອັນນີ້ຄືກັນເນາະ ເຄີຍແລ້ວຄັນຊິວ່າເນາະ ເອີ ກາງຄືນນັ້ນມີຄັນຫ້ອງບໍ່? ນອນກັບໃຜ? ນອນກັບນ້ອງສາວບໍ່? ມີຫ້ອງ ເອີ ນອນກັບນ້ອງ ຄືກັນຕອນອ້າຍຍັງນ້ອຍເລີຍ ອ້າຍກໍນອນກັບນ້ອງສາມສີ່ຄົນບໍ່ໄດ້ແຕ່ກ່ອນເດ້ ເຮືອນຄືຈັ່ງຊີ້ ຕ້ອງຄັນຫ້ອງໃຜຫ້ອງມັນແລ້ວກໍນອນ ບາງເທື່ອກໍເອົາຜ້າຊື່ໆນະເນາະ ຜ້າກັ້ງຊື່ໆບໍ່? ລຸ້ນ ບໍ່ມີຫ້ອງເລີຍ ເຄີຍນອນແບບກາງເຮືອນບໍ່? ກາງເຮືອນແບບຫຼາຍໆຄົນມາລຽນກັນ ເຄີຍບໍ່? ໂອ້ ກໍເຄີຍ ຫຼືວ່າບໍ່ມີແລ້ວລຸ້ນອ້າຍ? ລຸ້ນອ້າຍມີດອກ ໄປຊິບໍ່ມີ ແຕ່ກ່ອນນີ້ເຮືອນອ້າຍຝາກະແຕະຈັ່ງຊີ້ແຫຼະ ນີ້ໆ ຝາແບບຊີ້ ຊ່ອງກັບນີ້ແຫຼະ ສອດອັນນີ້ແຫຼະ ແຕ່ກ່ອນນອນນະ ລົມກາງຄືນກໍຈັກຊິຂຶ້ນທາງອັນນີ້ແດ່ນີ້ ທາງພື້ນແດ່ ຈັກຊິທາງເທິງແດ່ ຈັກທາງຂ້າງແດ່ ຄົບໝົດເລີຍເດ້. ຍາມໜາວນີ້ ໂອ້ ທໍລະມານ ຍາມໜາວນີ້ ຈິກຫົວຈິກຕີນຫຍັງໃດກໍ ສ່ຳໃດກໍຍັງບໍ່ອຸ່ນ. ຜ່ານມາໝົດແລ້ວອ້າຍ ແຕ່ກ່ອນກໍຄືນ້ອງນ້ອຍຫັ້ນແຫຼະ ຕື່ນເຊົ້າມາກໍພໍ່ລັບພາໄຫ້ແຈດໆໆ ແລ້ວກໍແບກນ້ຳກະຕຸກໜຶ່ງສອງກະຕຸກ ແລ້ວກໍພານ້ອງໄປໄຮ່ພຸ້ນແຫຼະ ຍ່າງນີ້ເດ້ ຄືກັນກັບສະໄໝເຈົ້າຄູ່ມື້ນີ້ແຫຼະນີ້ເນາະ. ໃຫຍ່ເປັນສາວແລ້ວພີ່ນ້ອງເອີຍ 18 ປີເນາະ 18 ເກີດປີໃດ? 18 ປີ 2007 2007 ບໍ່? ໂດຍ ໂອ້ ເກີດປີ 2007 ຫາກະ 18 ປີໝາດໆນີ້ເດ້. ໂອ້ ຫາກະເຂົ້າ 18 ປີນີ້ເນາະ. ເອີ ໂອ້ຍ ເສຍດາຍອະນາຄົດເນາະ ຢາກໃຫ້ນ້ອງໄດ້ຮຽນໜັງສື ຢ່າຟ້າວຢ່າຟັ່ງເດີບັດນີ້ເດີ ຍິນບໍ່? ຢ່າຟ້າວຟັ່ງເດີບັດນີ້ໃດ ໃຫ້ສຶກສາໄປດົນໆກ່ອນເນາະ. ອ້າຍເວົ້ານີ້ໄດ້ບໍ່ນີ້? ອ້າຍບອກຈັ່ງຊີ້ໄດ້ບໍ່? ໄດ້ ໄດ້ເນາະ. ປະສົບການ ໃຜກໍມີ ຕ້ອງມີປະສົບການໝົດພີ່ນ້ອງ ຕ້ອງມີຜິດມີພາດເນາະ. ເອີ ມີແຕ່ເຮົາເກັບເອົາມາເປັນບົດຮຽນ ເພື່ອໃຫ້ພັດທະນາຊີວິດການເປັນຢູ່ເຮົາໃຫ້ດີຂຶ້ນ. ແຕ່ນ້ອງສາວເພິ່ນກໍຖືວ່າມີປະສົບການ ມີບົດຮຽນ ແລ້ວກໍໃຫ້ເຂັ້ມແຂງຂຶ້ນກວ່າເກົ່າ ຄິດໃຫ້ຫຼາຍໆກ່ອນ ເອີ ເຮັດຫຍັງ ບໍ່ໃຫ້ຄິດວ່າ ເອີ ມັກແລ້ວຢາກໄດ້ໂລດ ບໍ່ແມ່ນເດ້ເນາະ. ຕ້ອງແບບຄິດດົນໆໃຫ້ຖີ່ຖ້ວນ ເຮົາມີບົດຮຽນແຫຼະ. ເບິ່ງອີ່ຕົນແມ່ ຢູ່ນຳແມ່ ບໍ່ມີຄົນຢູ່ນຳແມ່ເນາະ ບໍ່ມີຄົນເຮັດວຽກຊ່ວຍພໍ່ແມ່ເດ້. ຄັນຊິເວົ້າກໍຄືແບບນ້ອງສາວເພິ່ນເຄີຍສ້າງຄອບຄົວມາແລ້ວ ກໍຄືການຕັດສິນໃຈຜິດເນາະ ຕັດສິນໃຈຜິດພາດ ເນື່ອງຈາກວ່າຄວາມຮູ້ເທົ່າບໍ່ເຖິງການ ເພິ່ນກໍເອົາຜົວຕັ້ງແຕ່ 17 ປີເດ້ ກໍມັນ ກໍເລີຍເອົາບໍ່ຮອດປີຊ້ຳບໍ່? ເອີ ແລ້ວກໍແຍກທາງກັນເນາະ ເຈົ້າກໍໄດ້ກັບມາພີ້ ມາຢູ່ເຮືອນພີ້ນຳແມ່ຄືເກົ່າພີ່ນ້ອງເອີຍ. ນັ້ນແຫຼະ ແຕ່ຖ້າຄັນຊິວ່າແລ້ວກໍ ຄັນບໍ່ຮູ້ນີ້ກໍຄືແບບ ມັນກໍຍັງເດັກນ້ອຍຢູ່ເດ້. ເອີ ບໍ່ຄືເລີຍນະ ບໍ່ຄືເລີຍເດ້. ເອີ ກໍບໍ່ເປັນຫຍັງເນາະ. ໂດຍ ເກັບໄວ້ເປັນບົດຮຽນໄວ້ ເປັນບົດຮຽນ. ຄົນເຮົາມັນກໍມີຜິດພາດເບິດຫັ້ນແຫຼະ. ຖືກຫັ້ນແຫຼະເນາະ. ບໍ່ຮູ້ດອກ ບໍ່ມີ ເຂົາເຈົ້າບໍ່ຮູ້ດອກ. ເຮົາບໍ່ຮູ້ດອກເລື່ອງອະນາຄົດເນາະ. ບໍ່ມີໃຜສ່ອງເຫັນອະນາຄົດ ມີແຕ່ເຫັນປັດຈຸບັນກັບອະດີດເຮົາເຫັນ ອະນາຄົດເຮົາສ່ອງບໍ່ເຫັນ. ຝົດແລ້ວບໍ່? ຝົດແລ້ວ. ລົມໄປລົມມາເອົາລົງໂລດໃດ໋. ເອີ ລົງເລີຍ. ນ້ຳລາຍ ນ້ຳຫຼາຍບໍ່? ຫຼາຍ ເອີ ຫຼາຍກໍອ້າຍຊິຊົດດອກ ອ້າຍຊິອັນນັ້ນດອກ ອ້າຍຊິຊົດນ້ຳດອກ ອ້າຍຊິສະປາດອກ. ໄວ້ທາງກາງ ເອົາບ່ວງໃຫຍ່ໆນີ້. ລົງເລີຍ. ຈະເຮັດໄວ້ໃຫ້ມັນໄດ້. ໂອເຄ ສາມໜ່ວຍພໍເນາະ. ພໍບໍ່? ພໍລະ ອີກສາມໜ່ວຍຈົ່ງໄວ້ໃຫ້ອັນແມ່ເພິ່ນ. ໂອ້ ເດີະນີ້ຊິອຸຍລຸເນາະ ເດີະ ໃຫ້ຕຸກແລ້ວບໍ່? ພໍແລ້ວ ມັນຫຼາຍ ຮູ້ສຶກວ່າຢາກຊົດ ເອົາຊົດ. ບໍ່ເປັນຫຍັງ ອ້າຍຊິຊົດດອກ. ຄົນໂລດ. ເຮັດແບບສະໄໝກ່ອນຍ້ອນຍຸກເລີຍພີ່ນ້ອງ ແບບນີ້ ດັງໄຟ ຢູ່ເຕົາໄຟ. ເຄີຍກິນຕົ້ມໝີ່ແລ້ວກໍເອົາອັນນັ້ນ ເອົາເຂົ້າໃສ່ອັນ ເອີ ເຄີຍບໍ່? ອ້າຍກໍເຄີຍ ແຊບເດ້ນັ້ນໃດ ແຊບເນາະ ຫຼາຍຄົນກິນອີກ ໂອ້ຍ ຄັກເດ້ ຍາດກັນ ຊີວິດຫໍພັກກັນແນວນັ້ນແຫຼະແຕ່ກ່ອນ ເອົາເຂົ້າ ຊື້ເຂົ້າມາແລ້ວກໍປັ້ນເຂົ້າຕ້ວຍລົງນັ້ນ ແລ້ວກໍຂະລົນໆ ແລ້ວກໍຕັກກິນ ຕັກກິນ ແຊບ. ນາງນ້ອຍເຄີຍບໍ່ແບບນັ້ນ? ບໍ່ເຄີຍ ບໍ່ເຄີຍຫວາ? ບໍ່ເຄີຍບໍ່? ເອົາອັນນັ້ນຕົ້ມໝີ່ນະໃສ່ເຂົ້າ ເອົາເຂົ້າໃສ່ແລ້ວກິນນະ. ເຄີຍຢູ່ເນາະ ເຄີຍຢູ່. ໄດ້ລະຕິ? ຊີມເບິ່ງດູ ຊີມເລີຍ ອະລ່ອຍໄໝ? ຄັນແຊບແລ້ວກໍປຸງ ບໍ່ຕ້ອງໃຫ້ມັນອັນນັ້ນເລີຍນະ. ແຊບ ແຊບແລ້ວ ພໍດີແລ້ວເນາະ ພໍດີແລ້ວເນາະ. ໂອເຄ ໂອເຄ ພໍດີເລີຍ. ສຸກແລ້ວບໍ່? ໂອເຄ ສຸກແລ້ວບາດນີ້ເນາະ. ອໍ ຄັກອີ່ຫຼີ ຄັກອີ່ຫຼີ ແຊບເລີຍ. ໃຫ້ມັນໜາວອີກ. ບໍ່ອາບນ້ຳດອກມື້ນີ້. ຫຶ? ບໍ່ອາບນ້ຳດອກ. ບໍ່ອາບນ້ຳບໍ່? ໜາວໆ. FC ວ່າບໍ່ອາບກະຫອມຢູ່ແລ້ວນະ. ບໍ່ອາບດອກ ໜາວແຮງເວີຍ. ໜາວແຮງ ນ້ອງດີບອກວ່າມື້ນີ້ມືກ່ອນເດີ ມື້ນີ້ເດີ. ເອີ ມື້ນີ້ອັນນີ້ກ່ອນ ມີນ້ຳກ່ອນ. ນ້ອງນ້ອຍເດ ອາບນ້ຳບໍ່ມື້ນີ້? ອາບ ອາບເນາະ. ຜູ້ສາວຕ້ອງອາບນ້ຳເດ້ ຜູ້ສາວເດ້. ໂອ້ຍ ບໍ່ເປັນຫຍັງດອກ ເຮົາຍັງບໍ່ມີຜົວ. ແນວນັ້ນບໍ່? ບໍ່ມີໃຜມາເຂົ້າມານອນນຳເຮົາເນາະ. ມາ ກິນຕົ້ມໝີ່ ມາເດີ ລົງມືເລີຍ. ຕົ້ມໝີ່ ຕົ້ມໝີ່ຝີມືສອງສາວມື້ນີ້. ອໍ ຕ້ອງຄືຊິແຊບອີ່ຫຼີເນາະມື້ນີ້ເນາະ. ອະລ່ອຍຈັງ ອະລ່ອຍຈັງ. ມາ ກິນເລີຍ. ຜູ້ອັນນັ້ນພຸ້ນແຫຼະ ນ້ອງນ້ອຍນີ້ແຫຼະ ຜູ້ເຮັດວຽກນີ້ແຫຼະຢາກເຂົ້າ. ກິນເລີຍ ເອົາ ລອງລົງມືເລີຍ ລົງມືເລີຍ ເອົາ ກິນ. ແສບຕາ. ແສບຕາບໍ່? ມາເດີ ມາກິນຕົ້ມໝີ່ເດີ ໃສ່ໄຂ່ ຕົ້ມໝີ່ເດີນີ້ເດີ ໃສ່ໄຂ່. ແຊບໆ ກິນຫຼາຍໆເດ້ ນ້ອງນ້ອຍເອີຍ. ເຈົ້າຜູ້ຢາກເຂົ້າ ຫິວເຂົ້າ ກິນຫຼາຍໆເດີ. ນີ້ ກິນນ້ອງດີ. ລືມເອົາຜັກຫອມໃສ່ ເອົາຜັກຫອມໃສ່ກໍຄັກຄືກັນ. ແມ່ນ ຜັກນີ້ເຂົາບໍ່ໄດ້ເອົາ. ອາຫານງ່າຍສຸດໃນຊົນນະບົດພີ່ນ້ອງ. ເອີ ອັນນີ້ກໍຫຼູສຸດແລ້ວ. ຫຼູແມ່ນບໍ່? ໄດ້ກິນນີ້ຖືວ່າຫຼູແລ້ວເນາະ. ຫຼູແລ້ວ. ມາເດີພີ່ນ້ອງເດີ ກິນຕົ້ມໝີ່ເຮືອນນ້ອງນ້ອຍ. ໃຜທັກມາເອີຍ ຈິງເຫາະ. ໃສວະ? ຄັກເດ້ ກິນເຂົ້າຢູ່ໃກ້ເຕົາໄຟຈັ່ງຊີ້ເນາະ. ມັນຈະໄດ້ອຸ່ນ.